ພວກທ່ານກໍໄປຄົ້ນຫາຄວາມຈິງ. ຂອບໃຈນຳພາບຈາກອະດີດ, ບຸກຄົນທີ່ເອົາພາບ ເອົາຮູບ ເອົາພາບ ເອົາວິດີໂອ ອອກມາຂະຫຍາຍໃນເວລານີ້ ໃຫ້ລູກຫຼານໄດ້ເຫັນຕົວຈິງ. ພາບນີ້ອາດຈະບັນທຶກໄວ້ຢູ່ໃນຕ່າງປະເທດ, ຖ້າບໍ່ຊັ້ນມັນກໍທຳລາຍເບິດແລ້ວ. ແຕ່ໃນທີ່ສຸດ ເລື່ອງເກົ່າໆເຫຼົ່າທີ່ບັນທຶກໄວ້ນັ້ນອອກມາສູ່ສາຍຕາລູກຫຼານ. ຄວາມຈິງປາກົດ, ສັດຈັງເວອະມະຕະວາຈາ. ຂອບອົກຂອບໃຈນຳຜູ້ທີ່ອອກ ເອົາຄລິບນີ້ອອກມາ, ໄປຄົ້ນຄວ້າອອກມາ, ອາດຈະບັນທຶກຢູ່ໃນຫໍສະໝຸດຕ່າງປະເທດ, ອາດຈະແມ່ນປະເທດໄທ, ອາດຈະແມ່ນປະເທດຝຣັ່ງເສດ, ອາດຈະປະເທດອາເມລິກາ, ນັກຂ່າວຕ່າງໆເຂົາຄົ້ນຄວ້າມາ ເອົາມາລົງ. ເພາະວ່າຄັນຊັ້ນຈະຫາບໍ່ເຫັນ, ຈະຫາຍາກທີ່ສຸດທີ່ຈະເຫັນ, ເພາະມັນຈູດມັນເຜົາຖິ້ມໝົດໃນຫໍສະໝຸດລາວ, ມັນທຳລາຍຫຼັກຖານໝົດ. ແຕ່ວ່າເຮົາກໍສາມາດໄດ້ເຫັນໄດ້ເບິ່ງໄດ້, ເພາະຕອນນີ້ມັນມີຕິກຕັອກ, ມັນມີເຟສບຸກ, ມັນມີຢູທູບ ທີ່ສົ່ງອອກມາໃສ່ກັນໃຫ້ເຫັນ. ຂອບໃຈນຳຫຼາຍໆ, ເປັນພະຄຸນຢ່າງສູງພີ່ນ້ອງ, ເປັນປະໂຫຍດຕໍ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທັງປະເທດ. ໃນປີ 1973 ຫາ 1975 ກ່ອນມັນຈະລົ້ມ, ກ່ອນມັນຈະໂຄ່ນລົ້ມ, ກ່ອນມັນຈະທຳລາຍ, ກ່ອນມັນຈະຫັກຫຼັງ, ກ່ອນມັນຈະທໍລະຍົດ, ພວກມັນວາງແຜນທໍລະຍົດ. ເຖິງແມ່ນກິນນ້ຳສາບານຢູ່ວັດອົງຕື້ ພວກມັນກໍທໍລະຍົດໄດ້, ພວກມັນກໍກັບລຳໄດ້, ພວກມັນກໍປີ້ນໄດ້. ພວກທໍລະລາດ ຄືພວກໄກສອນ ສຸພານຸວົງ ແລະ ພັກພວກຄຳໄຕໝູ່ນັ້ນແຫຼະ ພາກັນທໍລະຍົດຊາດລາວ, ຫັກຫຼັງເພື່ອຜົນປະໂຫຍດຂອງແກວຂອງຈິກ ແລະ ຣັດເຊຍ. ນີ້ ໃນປີ 1973 ພີ່ນ້ອງ, ຕອນນັ້ນຂ້າພະເຈົ້າອາຍຸ 20 ກວ່າປີນະ, 20 ປີລະ 21 ປີລະ ຕອນນັ້ນ ປະມານນັ້ນ 73 74 75 ນະ 18 19 20 ປີລະໄປ ປະມານນັ້ນ. ຄວາມຫວັງ ຄວາມຕ້ອງການ ຄວາມໄວໜຸ່ມສາວໃນເວລານັ້ນຫຼວງຫຼາຍ, ປັນຍາຊົນ ເປັນປັນຍາຊົນແລ້ວ 18 ປີຂຶ້ນໄປ ພີ່ນ້ອງ, ມີການສຶກສາ ມີຄວາມຮູ້ ແມ່ນບໍ່ທ່ານວົງສະຫວັນ? ທ່ານໂຣເບີດ, ທຸກຄົນເຕັມໄປດ້ວຍຄວາມຫວັງ. ຜູ້ໃດໄດ້ເຂົ້າຮຽນວິທະຍາໄລແລ້ວ ໄດ້ເຂົ້າລິເຊ ໝາຍຄວາມວ່າສຸດຍອດຂອງການຮຽນການສຶກສາໃນລາວ ແລະ ຄາວນັ້ນ ນັກສຶກສາຄົນໜຶ່ງຢ່າງໜ້ອຍປາກໄດ້ພາສາຝຣັ່ງເສດ ຫຼື ຫຼາຍຄົນກໍປາກໄດ້ທັງອັງກິດ. ຈົບບັກອອກໄປແລ້ວ ຈົບໄດ້ພາສາອັງກິດ ໄດ້ພາສາຝຣັ່ງເສດ ສອງພາສາ. ນັກສຶກສາລາວໃນເວລານັ້ນມີຄຸນນະພາບ, ມີຄວາມຮູ້, ມີຄວາມເຂົ້າໃຈທາງດ້ານການເມືອງ ສຳລັບຈະປົກຄອງ, ສຳລັບຈະຢູ່ຮ່ວມກັນ, ຄວາມສະຫງົບສຸກ, ຢາບ້າບໍ່ມີ, ລົວເລງບໍ່ມີ, ນ້ອຍນັກຊິມີໃນໄວໜຸ່ມນັກສຶກສາປັນຍາຊົນ. ເຂົາຫວັງແຕ່ຢາກໃຫ້ມີສັນຕິພາບ, ຢາກໃຫ້ມີຄວາມສະຫງົບ, ເຕັມປ່ຽມໄປດ້ວຍຄວາມປາດຖະໜາດີ, ເຕັມປ່ຽມໄປດ້ວຍຄວາມຫວັງ ອັນຟົດຟື້ນ, ຮຽກຮ້ອງໃຫ້ທັງສອງຝ່າຍທີ່ເປັນຄອມມິວນິດອອກໄປຢູ່ປ່າ ແລະ ຢູ່ໃນເມືອງ, ບໍ່ຢາກເຫັນການຂ້າຟັນລັນແທງ, ບໍ່ຢາກເຫັນການລົ້ມການຕາຍ, ບໍ່ຢາກເຫັນການແຕກແຍກ. ພະເຈົ້າມະຫາຊີວິດລາວພະຍາຍາມຮັກສາຄວາມສຳພັນໄວ້, ຮັກສານ້ຳໃຈມິດຕະພາບໄວ້, ຈະໂຕນເຂົ້າປ່າກໍຕາມ, ຈະເປັນຝ່າຍໃດກໍຢ່າ, ໃຫ້ເຈລະຈາ, ໃຫ້ສ້າງຄວາມຖືກຕ້ອງປອງດອງກັນມາຕະຫຼອດ. ກົດເກນ, ຄວາມແນະນຳ, ຄວາມຮຽກຮ້ອງ, ຄຳສະເໜີຂອງພະອົງ ກໍຕ້ອງການສັນຕິພາບມາຕະຫຼອດ, ບໍ່ຢາກໃຫ້ເຂັ່ນຂ້າຮາວີ. ແຕ່ພວກລາວແກວໄດ້ແຕກເຂົ້າປ່າ, ເພາະວ່າມັນມາຝັງໂຕຢູ່ນຳລາວນັ້ນ ເປັນໂອກາດທີ່ພວກມັນຈະຫັກຫຼັງທໍລະຍົດ ເບຕຣາຢັນ ແອງກຣານັ້ນແຫຼະ ພີ່ນ້ອງ. ໄປຫາແກວ, ບັກໂຮຈິມິນສ້າງປັ້ນພວກມັນຂຶ້ນມາ ໃຫ້ທຳລາຍຊາດ, ທຳລາຍແຜ່ນດິນ, ທຳລາຍຄວາມຫວັງຍິງສາວຊາວໜຸ່ມ. 1973 74 ພວກທ່ານຈະເຫັນ ການເຄື່ອນໄຫວຂອງໜຸ່ມສາວ ຍິງສາວລາວ ໜຸ່ມສາວ ເຕັມໄປດ້ວຍຄວາມຫວັງ, ເຕັມໄປດ້ວຍໜ້າຕາແຈ່ມໃສຍິ້ມແຍ້ມ, ທຸກຄົນຫວັງວ່າຊິໄດ້ສັນຕິພາບ. ເພາະລັດຖະບານໃນເວລານັ້ນ ສຸວັນນະພູມາ ໄດ້ທ່ຽວໄປເຈລະຈາທາງລັບ ເລີ່ມຕົ້ນແຕ່ປີ 1971 72 73 ນັ້ນປະກາດຈະສ້າງສັນຕິພາບ. ໄປປະຊຸມຢູ່ປາຣີ, ໄປປະຊຸມຢູ່ຫຼາຍບ່ອນ, ໄປຕິດຕໍ່ຈີນ, ໄປຕິດຕໍ່ໂຊວຽດ ເພື່ອສ້າງສັນຕິພາບ. ໃນຈັງຫວະເວລານັ້ນ ອາເມລິກາຖອນໂຕອອກຈາກຫວຽດນາມ, ສະຫງົບເສິກກັບຫວຽດນາມ. ບໍ່ແມ່ນສົງຄາມເຮົາກໍຈິງ, ແຕ່ມັນກ່ຽວຂ້ອງພວກແກວຫົວຂອດ, ມັນລາກພວກເຮົາເຂົ້າໄປໃນສົງຄາມນັ້ນ, ເພາະມັນຂົນທະຫານແກວເຂົ້າມາດິນລາວ 300,000 ຫາ 400,000 ຄົນ, ຜ່ານລົງສູ່ຫວຽດນາມໃຕ້ ແລະ ຂະເໝນ. ອາເມລິກາຈຶ່ງຖິ້ມລະເບີດໃສ່ຊາຍແດນນັ້ນ. ນັ້ນແຫຼະພີ່ນ້ອງ ເລື່ອງຂອງມັນ. ໃນເມື່ອວ່າສະພາບການເປັນແບບນັ້ນ, ນັກສຶກສາລາວເຂົາກໍຕ້ອງການຫຍັງ? ເຂົາຕ້ອງການສັນຕິພາບ, ເຂົາຕ້ອງການຄວາມຖືກຕ້ອງປອງດອງ. ເຂົາອອກມາເດີນຂະບວນຮຽກຮ້ອງໃຫ້ລັດຖະບານສ້າງຄວາມສະຫງົບສຸກ, ສ້າງຄວາມຖືກຕ້ອງປອງດອງ. ລັດຖະບານໃນເວລານັ້ນກໍຕອບສະໜອງປະຊາຊົນ ແລະ ທຸກຄົນກໍມີຄວາມຫວັງ. ຂ້າລາຊະການ ພະນັກງານທຸກທ່ານ ຫຼາຍຄົນກໍມີຄວາມຫວັງວ່າມັນຈະເກີດເປັນຈິງ, ວ່າມັນຈະສະຫງົບ. ດັ່ງຂ້າພະເຈົ້າຈະເອົາຮູບພາບບາງຕອນມາຕິດໃສ່ ມາອອກເປັນຄລິບວິດີໂອນີ້ແຫຼະ. ຂ້າພະເຈົ້າມື້ນີ້ຈະມາເວົ້າຕັ້ງແຕ່ 73 ຫາ 75 76 ເທົ່ານັ້ນ, ເພາະຈະໃຫ້ເຂົ້າໃຈວ່າມັນເກີດເຫດຫຍັງຂຶ້ນ, ມັນເກີດຫຍັງຂຶ້ນ. ໃນຄາວນັ້ນ ນັກສຶກສາປັນຍາຊົນຊາວໜຸ່ມ ພາກັນຖືທຸງຊ້າງສາມຫົວ, ທຸງຊາດ, ແມ້ແຕ່ລາວແດງກໍຖືທຸງຊາດ. ທຸງພັກມານັ້ນ ມັນກໍໄວ້ຢູ່ໃນສູນກາງພັກແນວລາວຮັກຊາດເທົ່ານັ້ນ, ຢູ່ທາດດຳເທົ່ານັ້ນ, ແຕ່ບໍ່ໄດ້ເອົາມາຕິດເຄື່ອນໄຫວທົ່ວປະເທດ, ບໍ່ໄດ້ເອົາມາເປັນທຸງຊາດພີ່ນ້ອງ, ເພາະເປັນທຸງພັກ. ສຸພານຸວົງກໍເຄົາລົບທຸງຊ້າງສາມຫົວ, ໄກສອນກໍເຄົາລົບທຸງຊ້າງສາມຫົວ. ນີ້ແຫຼະພີ່ນ້ອງ, ແນວລາວຮັກຊາດ ຄະນະປະເທດລາວກໍເຄົາລົບທຸງຊ້າງສາມຫົວ ເປັນທຸງຊາດ. ໄດ້ຕົກລົງກັນສ້າງສັນຕິພາບ. ເຮົາຈະເບິ່ງໃນໃບໜ້າຕາຂອງຊາວໜຸ່ມຍິງສາວກໍໄດ້, ທຸກຄົນມີຄວາມສຸກ, ທຸກຄົນມີຄວາມເບີກບານ ໄດ້ຍິນຂ່າວວ່າສັນຕິພາບມາແລ້ວ. ທຸກຄົນເບີກບານໄດ້ຍິນຂ່າວວ່າຖືກຕ້ອງກັນແລ້ວ, ຈຶ່ງສ້າງຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດ, ລັດຖະບານປອງດອງຊາດ ທັງສອງຝ່າຍ ຄົນລະເຄິ່ງ, ຜູ້ໜຶ່ງເປັນລັດຖະມົນຕີ, ຜູ້ໜຶ່ງເປັນຮອງ. ຖ້າຝ່າຍນັ້ນເປັນລັດຖະມົນຕີ, ຝ່າຍນີ້ເປັນຮອງ, ຖ້າຝ່າຍນີ້ເປັນລັດຖະມົນຕີ, ຝ່າຍນັ້ນເປັນຮອງ, ສັບກັນຢູ່ໃນລັດຖະບານ ເພື່ອຈະແກ້ໄຂບັນຫາວິກິດ ແລະ ເພື່ອຈະສ້າງສັນຕິພາບ, ເພື່ອຈະສ້າງຄວາມຖືກຕ້ອງປອງດອງ, ເພື່ອຈະສ້າງຄວາມສະຫງົບສຸກ, ເພື່ອຈະພັດທະນາຊາດຮ່ວມກັນ. ນັກສຶກສາໃນເວລານັ້ນເປັນສ່ວນສຳຄັນຂອງບ້ານເມືອງ, ເພາະໄດ້ຮັບການສຶກສາ, ປະຊາຊົນສ່ວນໃຫຍ່ກໍບໍ່ຮູ້ເລື່ອງ. ດັ່ງນັ້ນພີ່ນ້ອງ, ມັນກໍຢູ່ໃນຍຸກຂອງຂ້າພະເຈົ້າ, ຂ້າພະເຈົ້າຈຶ່ງເຫັນກັບຫູກັບຕາ, ເຫັນຄວາມຈິງ, ເຫັນການປ່ຽນແປງ, ເຫັນການລົ້ມສະຫຼາຍ, ເຫັນການຜິດຫວັງ. ຄວາມຜິດຫວັງຂອງຄົນນີ້ ມັນໜັກໜາສາຫັດ, ມັນເສຍໃຈ, ມັນປ່ວຍໃຈ, ມັນໝົດຫວັງພີ່ນ້ອງ ໃນເວລານັ້ນ. ຫຼັງຈາກມ່ວນຊື່ນເບີກບານ ເອົາທຸງຊ້າງສາມຫົວແຫ່ຕາມຖະໜົນ ສະໜັບສະໜູນການປ່ຽນແປງ, ບໍ່ແມ່ນໂຄ່ນລົ້ມລັດຖະບານໃດໃນເວລານັ້ນ. ນັກສຶກສາເປັນແຖວກັນທົ່ວປະເທດ ມ່ວນຊື່ນເບີກບານ ຮຽກຮ້ອງສັນຕິພາບ, ຮຽກຮ້ອງໃຫ້ມີການປ່ຽນແປງ. ແຕ່ເວລາມັນເຂົ້າມາປຶບໃນອຳນາດແລ້ວ, ພວກຜູ້ແທນຝ່າຍຊ້າຍ ທີ່ເປັນເຄື່ອງມືໃຫ້ພວກລາວແດງນັ້ນ ລວມຫົວກັນສະເໜີໃຫ້ຈ່າຍເງິນຄືນໃຫ້ພວກລາວແດງ 23 ປີຄືນຫຼັງ ທີ່ເຂົາເສຍໂອກາດເຂົ້າໄປຢູ່ໃນປ່າ. ພວກຜູ້ແທນຝ່າຍຊ້າຍເດີ້, ລັດຖະບານກໍຕອບສະໜອງ ສຸວັນນະພູມມາຕອບສະໜອງ ເອົາເງິນໃນຄັງຈົນໝົດ ມາໃຫ້ລັດ ໃຫ້ພວກລາວແດງ ແລ້ວຂາດຄັງ ບໍ່ສາມາດຈ່າຍພວກທະຫານກອງທັບໄດ້ ແຕ່ເອົາໄປໃຫ້ລາວແດງໝົດ ເພື່ອເອົາໃຈສຸພານຸວົງ ສະບາຍດີມາມ່າ ເພື່ອເອົາໃຈນ້ອງຊາຍ ຫົວເຕີຫົວເຕີນ ສະເອີດສະເອີນ ກອດນ້ອງຊາຍຢູ່ວັດໄຕ ລົງຈາກຍົນມາ ຂີ່ຍົນຂອງຣັດເຊຍມາລົງ ໂຊວຽດມາລົງ ຫອມປາກກັນຈອດໆ ກອດກັນ ສຸກໃຈທີ່ສຸດໃນເວລານັ້ນ ພີ່ນ້ອງ ເພິ່ນວ່າ ນ້ອງຊາຍເພິ່ນໄດ້ເຂົ້າມາໃນເມືອງ ແຕ່ບໍ່ນານພໍເທົ່າໃດ ປີກວ່າໆເທົ່ານັ້ນ ພວກແກວກໍເຄື່ອນໄຫວ ປຸກປັ່ນນັກສຶກສາປັນຍາຊົນລຸ້ນນ້ອຍກວ່າຂ້າພະເຈົ້າອີກ. ລຸ້ນໃຫຍ່ນັ້ນໄດ້ຈຳນວນໜຶ່ງ ໄດ້ແຕ່ຫົວໜ້າມັນ 21 ອົງການ. ລຸ້ນນ້ອຍກວ່າຂ້າພະເຈົ້ານີ້ ໝາຍເຖິງວ່າພວກ ມ.1 ມ.2 ຮອດ ມ.3 ປະມານນັ້ນ ມັນຈະໄປປຸກລະດົມພວກນີ້ ມັນປຸກລະດົມແຕ່ ປ.6 ປ.5 ປ.6 ໃຫ້ພວກເດັກນ້ອຍກວ່ານັ້ນອີກ ທີ່ບໍ່ທັນໄດ້ເຂົ້າການສຶກສາລະດັບ ພໍຊິຮູ້ຈັກຜະສົມພາສາຫຼາຍ. ພວກນີ້ທີ່ນົກນ້ອຍບໍ່ຈັກຕັງ ພວກນີ້ອອກມາເຄື່ອນໄຫວເດັກນ້ອຍ 17 18 ປີ 16 ປີ ອອກມາໄລ່ລັດຖະບານ ວ່າລັດຖະບານນີ້ບໍ່ດີ ວ່າລັດຖະບານນີ້ເປັນສັກດິນາ ວ່າລັດຖະບານນີ້ເປັນຜະເດັດການ ວ່າລາຊານີ້ບໍ່ດີ ວ່າມີການຄໍຣັບຊັນ ວ່າມີແມ່ຈ້າງນາງເລງ ວ່າສັງຄົມບໍ່ດີ ຜູ້ຍິງກໍນຸ່ງເຂີນ ນຸ່ງເຂີນບໍ່ໄດ້ ໃສ່ເສື້ອແອວຈ້ຳບໍ່ໄດ້ ໃສ່ໂສ້ງຂາເຂີນບໍ່ໄດ້ ຕ້ອງນຸ່ງສິ້ນ ແຕ່ງເພດແຕ່ງໜ້າບໍ່ໄດ້ ດັດຜົມກໍບໍ່ໄດ້ ຜູ້ຊາຍຜົມຍາວກໍບໍ່ໄດ້. ມັນໄດ້ອຳນາດແລ້ວໃດ໋ບາດນີ້ ມັນອອກມາດ່າ ມັນເອົາເດັກນ້ອຍພວກນັ້ນອອກມາດ່າໃດ໋ ມັນຈະສ້າງສັງຄົມໃໝ່ ສ້າງສັງຄົມໃໝ່ ປະຊາທິປະໄຕໃສ່ຮ້ອງໆ ມັນວ່າ ໃຫ້ເອກະພາບ ຮາບປັນໜ້າກອງໄຊ ມັນວ່າ. ໜຸ່ມສາວໃນເວລາທີ່ພວກຂ້າພະເຈົ້າດີໃຈນັ້ນ ຕອນອອກໄປເດີນເຄື່ອນໄຫວສະໜັບສະໜູນສັນຕິພາບນັ້ນ ຂ້າພະເຈົ້າກໍໄປເທື່ອໜຶ່ງ ດີໃຈ ພູມໃຈ ເຫັນລາວຖືກກັນ ເຫັນລາວໂຮມລາວ ໄປຮັບຕ້ອນ ໄປດີໃຈຄາວນັ້ນ. ແຕ່ 1975 ຂ້າພະເຈົ້າບໍ່ໄປ ຫຼັງຈາກໄປ 1973 ເທື່ອດຽວ ແລ້ວມາຕິດຕາມເບິ່ງ ເຂົ້າໄປຕິດຕາມເບິ່ງໃນສູນກາງແນວລາວຂອງມັນນັ້ນ ໃນວັດໄຕທາດດຳນັ້ນ ຄວາມເວົ້າຂອງມັນຕ່າງ. ມັນໃຫ້ໂຊດ ເພັດລາສີ ເອົາເງິນອອກມາຈ້າງນັກສຶກສາ ໂຄ່ນລົ້ມລັດຖະບານ ພີ່ນ້ອງ. ມະຫາກຸສົນນະເມທີ ໂຊດ ເພັດລາສີ ອີກຫຼາຍໆຄົນ ພີ່ນ້ອງ ຈ້າງພວກ 21 ອົງການ ຈ້າງພວກນັກສຶກສາເຫຼົ່ານັ້ນ ເຄື່ອນໄຫວລົ້ມລັດຖະບານ ເຄື່ອນໄຫວໄລ່ເຈົ້າໄລ່ນາຍ ໄລ່ນາຍພົນນາຍພັນ ເຄື່ອນໄຫວແບ່ງແຍກ ເຄື່ອນໄຫວຕໍ່ຕ້ານຕາເວັນຕົກ ຕໍ່ຕ້ານອາເມລິກາ ຕໍ່ຕ້ານຝຣັ່ງເສດ ຕໍ່ຕ້ານອັນໃດເປັນຕາເວັນຕົກ ມັນໄລ່ເບິດ. ນີ້ ພວກທ່ານຈະເຫັນໃນວິດີໂອນັ້ນ ເດັກນ້ອຍພວກນັ້ນຄະດຶກຄຶກຄອມ. ເວລາມັນເອົາລົດຖັງເຂົ້າມາ ພວກເພິ່ນກໍໄປຂີ່ລົດຖັງ ພວກເພິ່ນກໍຂຶ້ນລົດແຫ່ມາ ເຕັ້ນເດາະເຕັ້ນດ່ອງ ມີຄວາມສຸກ. ຂ້າພະເຈົ້າກໍເຫັນ ຂ້າພະເຈົ້າອອກແລ້ວ ໜີແລ້ວຈາກວຽງຈັນ ແຕ່ໄປເຫັນຢູ່ສະຫວັນນະເຂດ. ໄປຢູ່ສະຫວັນນະເຂດກໍເຫັນໝູ່ຂ້າພະເຈົ້າອີກ ອອກໜ້າອອກຕາປະທ້ວງ ໂຄ່ນລົ້ມໄລ່ເຈົ້າໄລ່ນາຍ ຍຶດເຮືອນຍຶດຊານຄົນ ຫາເລື່ອງໃສ່ຄົນ. ພີ່ນ້ອງ ມັນເຖິງຂັ້ນນັ້ນ. ອີກບໍ່ນານ 1975 ມັນຍຶດໄດ້ເລີຍ ຍຶດໄດ້ເບິດ ໄລ່ໄດ້ເບິດ ເພາະວ່າເຈົ້ານາຍຖືກປົດອາວຸດ ທະຫານຖືກປົດອາວຸດ. ຂ້າພະເຈົ້າກໍຍັງຢູ່ ສັງເກດຢູ່ຫັ້ນແຫຼະ ຕິດຕາມ ຫຼື ສຶກສາເບິ່ງ ມັນຊິເປັນໄປແນວໃດ. ສຸດທ້າຍກໍເຫັນຄວາມຈິງ. ໄພພິບັດເລີ່ມມາ 1976 ເວລາມັນກຳອຳນາດໄດ້ເບັດເສັດ ມັນກໍບີບບັງຄັບໃຫ້ໄປຢູ່ປ່າຢູ່ດົງ ເອົາລົດຂຶ້ນລົດຂົນໄປຢູ່ພຸ້ນແຫຼະ ຊາຍແດນແກວພຸ້ນແຫຼະ. ສ່ວນຢູ່ວຽງຈັນກໍຂົນໄປຢູ່ວຽງໄຊ ຂົນໄປຢູ່ຊຳເໜືອ ວ່າຈະໄປສ້າງເມືອງໃໝ່ ວ່າຈະໄປຝຶກອົບຮົມ ວ່າຈະໄປ ຮຽນລັດທິໃໝ່ ໄປໄວມາໄວ. ໃນນັ້ນກໍມີພໍ່ຂ້າພະເຈົ້າໄປ. ຮຽນຈົບຈາກອາເມລິກາມາຍັງບໍ່ພໍ, ຕ້ອງໄປຮຽນຢູ່ປ່າ ມັນຈັ່ງຊິຈະເລີນ, ຕ້ອງໄປຮຽນຢູ່ຖ້ຳ ມັນຈັ່ງຊິຈະເລີນ. ນີ້ແຫຼະ ຄວາມຈິງທີ່ມັນເຫັນກັບຕາ, ພາບກັບຕາມັນຍັງຈຳຢູ່. ຫຼາຍຄົນກໍພັດພາກລູກເມຍເປັນໝື່ນເປັນແສນ, ແຍກຈາກກັນ. ຜົວເມຍແຕ່ງງານກັນໄດ້ 3 ມື້ກໍໄປຈາກກັນ, ແລ້ວກໍບໍ່ໄດ້ເຫັນໜ້າກັນເລີຍ, ບໍ່ໄດ້ກັບມາເລີຍ. ຕາຍຢູ່ດົງຢູ່ປ່າ ເປັນຈຳນວນຫຼວງຫຼາຍໄພມາກ, ເພາະມັນບໍ່ໃຫ້ກິນເຂົ້າ, ມັນໃຫ້ແບບທໍລະມານ, ມັນເອົາໄປຂ້າທາງອ້ອມວ່າຊັ້ນໄປ. ເຮັດເຮືອນເຮັດຊານກໍເອົາມີດພ້າໃຫ້ໜຶ່ງດວງສອງດວງເທົ່ານັ້ນ, ຈົກຈອບສອງອັນເທົ່ານັ້ນ. ໃຫ້ເຈົ້າຂຸດດິນຂຸດດອນ, ສັບລູກລະເບີດ, ສັບໂບບນາປານຕາຍຢູ່ໃນດົງໃນປ່ານັ້ນ. ຊາວໄຮ່ຊາວນາຢູ່ຫັ້ນ ເພື່ອຊິໄດ້ກິນ, ຖາງໄຮ່ກໍຟັນໄປຖືກລະເບີດ, ຢຽບລະເບີດຕາຍ. ໄຂ້ປ່າໄຂ້ຍຸງຕາຍ. ຄັນປາກຄັນຮ້ອງຫຼາຍ ມັນກໍເອົາໄປຂ້າໄປຍິງຖິ້ມ, ໄປຝັງຢູ່ໃຕ້ດິນ, ຄືພໍ່ຂ້າພະເຈົ້າຝັງຢູ່ໃຕ້ດິນຈົນຕາຍ. ຂຸດຂຸມແລ້ວຝັງລົງໄປ, ຂີ້ຕົມກະຈືນ, ຈັກຍຸງຈັກຮາກ, ຝົນຕົກກໍຢູ່ຫັ້ນແຫຼະ, ໃນຂຸມຫັ້ນແຫຼະ, ຈົນຕາຍຊະຊື່ໆ. ມັນເຮັດຂະໜາດນັ້ນໄດ໋ກັບຄົນເດ້. ເໝືອນດັ່ງສັດເດຍລະສານມັນເຮັດ. ມັນລໍ້ຄົນລາວໄປຂ້າແມ່ນ. ເຄິ່ງປະເທດມັນເຮັດແບບນັ້ນ. ສ່ວນປະຊາຊົນ ມັນກໍບີບບັງຄັບ. ມີໝູ, ມີໝາ, ມີເປັດ, ມີໄກ່, ມັນກໍບໍ່ໃຫ້ກິນ. ໄຂ່ຈັກໜ່ວຍ, ໄກ່ຈັກໂຕ, ເປັດຈັກໂຕ, ຕ້ອງລາຍງານມັນເປັນລາຍວັນ. ງົວຄວາຍຈັກໂຕກໍຂາຍບໍ່ໄດ້, ກິນບໍ່ໄດ້. ເງິນຄຳມັນກໍປຸ້ນ, ຈາກເງິນວຽງຈັນ ປ່ຽນມາເປັນເງິນປົດປ່ອຍ. ເງິນເທົ່າໃດລ້ານ ມັນກໍໃຫ້ນຳພັນສອງພັນ, ໃຫ້ນຳໝື່ນກີບປົດປ່ອຍມັນ. ບໍ່ພໍເທົ່າໃດເດືອນ ມັນກໍປ່ຽນເປັນເງິນກີບມັນທຸກມື້ນີ້. ແປວ່າຄົນລາວຈາກມີເງິນລ້ານ ເງິນໝື່ນ ເງິນແສນ ທີ່ສະສົມໄວ້ຕະຫຼອດຊີວິດ, ທີ່ຂາຍດິນໄຮ່ດິນນາ, ຂາຍຄຳຂາຍລົດ, ເສດຖະກິດຂອງຄົນນັ້ນ ມັນປຸ້ນມື້ດຽວ ພີ່ນ້ອງ, ລາບຄາບເບິດ. ຫຼັງຈາກນັ້ນແລ້ວ ມັນກໍໃສ່ຮ້າຍປ້າຍສີຄົນ, ຜູ້ໃດສີຂາວໆ, ຜູ້ໃດມືສະອາດ, ຜູ້ໃດມີຄວາມຮູ້, ຜູ້ໃດໜ້າຕາດີ, ມັນກ່າວຫາວ່າເປັນປະຕິການເບິດ, ເບິດບ້ານ. ແລ້ວມັນໄປຍົວະເອົາຄົນທຸກ, ຄົນທຸກໃນບ້ານນັ້ນມີຈັກຄົນ, ມັນໄປຍົວະເອົາຄົນເຫຼົ່ານັ້ນ ໃຫ້ມາກຽດຊັງຄົນໃນບ້ານຕົວເອງ ວ່າຜູ້ນີ້ມີກວ່າເຈົ້າ, ຮັ່ງມີກວ່າເຈົ້າ, ເປັນປະຕິການ. ຜູ້ໃດເປັນພໍ່ບ້ານ, ຜູ້ໃດເປັນຕາແສງ, ມັນຈັບເບິດ. ຜູ້ໃດເປັນສະໝຽນ, ມັນກໍຈັບເບິດ. ຜູ້ໃດເປັນທະຫານເກົ່າ, ມັນກໍຈັບເບິດ. ເອົາໄປຂ້າ, ໄປແກງ, ໄປລົງໂທດ, ໄປໃສ່ເວນໃສ່ກຳ. ມັນເຮັດຂະໜາດນັ້ນ. ໄທບ້ານໂສກເສົ້າງ່ວມເຫງົາ, ແຕກຕື່ນແລ່ນໜີ, ຜູ້ໃດໄປໄດ້ກໍໄປ, ທະຫານເກົ່າ ຫຼືວ່າຜູ້ໃດມີຄວາມຮູ້ຢູ່ບໍ່ໄດ້, ຕ້ອງໄດ້ໜີໄປເມືອງໄທ. ຈົນວ່າເປັນບ້ານຮ້າງຕາມແຄມນ້ຳຂອງນັ້ນ ເປັນບ້ານຮ້າງເບິດ. ແປນກາງບາງ ພີ່ນ້ອງ. ແກວແດງລາວແດງມັນເຮັດ. ພວກມັນກໍຊົມເຊີຍມ່ວນຊື່ນ ໄດ້ອຳນາດ, ສະຫຼອງອຳນາດມັນ. ຂ້າພະເຈົ້າກໍຍັງຢູ່ຫັ້ນ. ເຮັດວຽກຕໍ່ໄປ, ກົ້ມໜ້າເຮັດຕໍ່ໄປ, ຈົນວ່າປະສົບເຫດການເກີດຂຶ້ນກັບໂຕເອງ ທີ່ຂ້າພະເຈົ້າເລົ່າມາຫຼາຍຄັ້ງ, ຈະບໍ່ເລົ່າຊ້ຳອີກມື້ນີ້. ເຈັບປວດທີ່ສຸດ, ແສບທີ່ສຸດ, ບໍ່ເຄີຍພົບໃນປະຫວັດສາດ, ບໍ່ເຄີຍພໍ້ເຄີຍເຫັນ ພີ່ນ້ອງ. ແຕ່ຂ້າພະເຈົ້າກໍອົດທົນ. ໃນທີ່ສຸດ ພີ່ນ້ອງ, ໄດ້ຂ່າວຄາວວ່າ ມັນສາມາດໄປໄດ້, ສາມາດໜີໄດ້, ແຕ່ຕ້ອງສ່ຽງ. ຂ້າພະເຈົ້າຈຶ່ງຕັດສິນໃຈໜີ. 1979 ຕໍ່ 80, 1979 ເດືອນ 12 ວັນທີ 27 ຂ້າມທີ່ດ້ານບ້ານດອນປາແດກ, ຂ້າມໃສ່ດອນປາແດກ, ໃສ່ເໜືອທາດພະນົມ. ນີ້ແຫຼະພີ່ນ້ອງ. ໃນໄລຍະທີ່ຂ້າພະເຈົ້າຢູ່ນັ້ນ ຂ້າພະເຈົ້າເຫັນທຸກຢ່າງ, ແຕ່ຈະບໍ່ໄດ້ເລົ່າໃນມື້ນີ້. ຄວາມເຈັບປວດ, ການລົ້ມຕາຍຂອງປະຊາຊົນ, ຄວາມຜິດຫວັງຂອງນັກຮຽນນັກສຶກສາລຸ້ນຂ້າພະເຈົ້າ ແລະ ລຸ້ນອ້າຍຂ້າພະເຈົ້າ, ໝົດອະນາຄົດ, ລຶບລ້າງໝົດ, ກັບຄືນມາໂງ່ໝົດ. ຈາກຄວາມຈະເລີນ ກັບຄືນມາຫາຄວາມທຸກຍາກ. ໃຫ້ໄປເຂັນອິ້ວເຂັນຝ້າຍ ບໍ່ໃຫ້ຊື້ຈາກປະເທດອື່ນ ໃຫ້ໄປຂຸດໄຮ່ໃສ່ນາ ໃຫ້ໄປເຮັດນາລວມ ຍຶດເອົາດິນເອົາດອນ ເຮືອນຊານບ້ານຊ່ອງ ລົດຕ່າງໆ ເປັນຂອງລັດຂອງຫຼວງເບິດ. ຜູ້ໃດມີລົດສອງແຖວກໍໄປເປັນຂອງລັດຂອງຫຼວງ. ຕາມບ້ານນອກຄອກນາແມ່ນຍຶດເບິດ. ລົດເມລົດໂດຍສານກໍໄປຍຶດຂອງເຂົາເບິດ. ໂຮງສີກໍຍຶດຂອງເຂົາ. ແມ້ແຕ່ໂຮງສີເຂົ້າກໍຍັງຍຶດ. ມັນເຮັດຂະໜາດນັ້ນ ມັນປຸ້ນຊາດປຸ້ນປະຊາຊົນ. ມັນທຳລາຍຄວາມຫວັງຂອງໄວໜຸ່ມຍິງສາວລຸ້ນຂ້າພະເຈົ້າ ລົ້ມສະຫຼາຍ ລົ້ມສະຫຼາຍໄປໝົດ ໝົດອະນາຄົດ. ການສຶກສາທີ່ຫວັງຈະໄປຮຽນຕໍ່ຕ່າງປະເທດ ໃນປະເທດປະຊາທິປະໄຕ ເສລີປະຊາທິປະໄຕ ໃນປະເທດຕາເວັນຕົກ ຝຣັ່ງເສດ ອັງກິດ ອາເມລິການັ້ນ ລືມຊະ ລືມຊະພີ່ນ້ອງ. ມັນຂົນຂວາຍໂຄສະນາຈະລ້າງແຜ່ນດິນ ຈະປ່ຽນແປງ ຕົວະຫຼອກໃຫ້ໄປຮຽນສັງຄົມນິຍົມ ໄປຮຽນຟຣີ ມັນວ່າໄປສັງຄົມນິຍົມ ມັນກໍເກັບເກນເອົາພວກນັກສຶກສາເຫຼົ່ານັ້ນໄປຮຽນ. ກໍບອກມາແລ້ວວ່າໄປຮຽນ ຈັກຮຽນອີ່ຫຍັງ ໄປຮຽນເອົາຄາຖາອາຄົມ ຫໍເດີນອາກາດ ມັນກໍມີ ວ່າບໍ່ມີພື້ນຖານການສຶກສາ ໄປຊື່ໆ ແຕ່ໄປຊິງໄປຊອມຜູ້ອື່ນໄດ໋ ບໍ່ແມ່ນໄປຮຽນໄດ໋. ເພາະວ່າມັນບໍ່ມີພື້ນຖານການສຶກສາ. ຄົນທີ່ໄປຮຽນຕ່າງປະເທດຕ້ອງມີພື້ນຖານ ຢ່າງໜ້ອຍເຈົ້າຕ້ອງຈົບມັດທະຍົມ ເຈົ້າຈັ່ງຊິໄປຮຽນຕໍ່ຕ່າງປະເທດໄດ້. ແຕ່ມັນຮຽນມາຈາກຖ້ຳ ປ.4 ກໍບໍ່ຈົບ ມັນຈະໄປຮຽນຕໍ່ໄດ້ຈັ່ງໃດ? ເຫັນບໍ່? ດັ່ງນັ້ນມັນຈະມາຂໍຮຽນນຳພວກເຮົານີ້ກ່ອນ ຮຽນຮູ້ນຳພວກເຮົາເລັກໆນ້ອຍໆ ພໍປູໆປາໆງູໆເງົາມາ ມັນກໍສົ່ງໄປ ແຕ່ວ່າເຂົາກໍເອົາໄປ ເພາະເປັນນະໂຍບາຍຂອງພວກຄອມມິວນິດມັນເອງ. ມັນຈະໄປເຊັກໂກ ມັນຈະໄປຢູເຄຣນ ມັນຈະໄປໂຊວຽດ ໄປຄິວບາ ແຕ່ສ່ວນຫຼາຍບໍ່ຮອດພີ່ນ້ອງ. ມັນເອົາໄປປະໄວ້ຢູ່ໃສ? ໄປປະໄວ້ຢູ່ປ່າແຖວເຊໂປນເມືອງພີນ ໄປຂຸດໄຮ່ຖາງສວນລໍຖ້າ ເພື່ອຊິໄດ້ໄປພໍແຮງ. ເພາະມັນບໍ່ມີງົບປະມານ ເພາະມັນບໍ່ມີເງິນ. ນອກຈາກນັ້ນແລ້ວ ໂຄຕາທີ່ສົ່ງໄປນັ້ນ ຄືສົມມຸດວ່າສົ່ງໄປໂຄຕາ ແມ່ນແລ້ວ ມັນໂຄສະນາຊວນເຊື່ອ ໂຄຕາທີ່ຈະໄປຣັດເຊຍ 2,000 ຄົນ ມັນຈະເອົາຫວຽດນາມໄປແລ້ວ 1,500 ຄົນ ແທນຄົນລາວໃດ໋. ແກວມັນຈະເອົາໂຄຕານັ້ນໄປ ມັນບອກອັນນີ້ແຫຼະລາວ ມັນສົ່ງໄປ ມັນບອກວ່າລາວ ແລ້ວອີກ 500 ຄົນມາໃຫ້ລາວ ບາງເທື່ອ 300 ຄົນແມ່ນລາວໄປ. ດັ່ງນັ້ນຄົນລາວຈຶ່ງຕົກຕ່ຳ ບໍ່ໄດ້ໄປຮຽນ ໄປຮຽນກໍບໍ່ໄດ້ມາດຕະຖານ ນ້ອຍຄົນຈະໄດ້ມາ. ພວກໄດ້ຈົບມານັ້ນແມ່ນພວກມີພື້ນຖານສະໄໝກ່ອນ ພວກມີຄວາມຮູ້ສະໄໝກ່ອນ ດັ່ງພວກຂ້າພະເຈົ້າຕອນນັ້ນ. ດັ່ງນັ້ນພີ່ນ້ອງ ໃນໄລຍະທຸກທໍລະມານຢູ່ນັ້ນ ພວກສຳມະນາບາງພວກກໍໂຕນລອດມາໄດ້ 1978 79 ນີ້ໂຕນລອດມາໄດ້. ປະເທດລາວແຕກຫັກແບບທີ່ວ່າບໍ່ເຄີຍເປັນມາກ່ອນ. ຕອນເຮັດສົງຄາມກັນກໍຍັງບໍ່ໄດ້ເຂັ່ນຂ້າ ເຫັນກໍຍັງບໍ່ໄດ້ຍິງ. ເພາະວ່າຂ້າພະເຈົ້າເຄີຍເລົ່າໃຫ້ຟັງວ່າ ເຫັນພວກລາວແດງຮ່ວມກັບພວກກອງແລນີ້ບໍ່ໄດ້ຍິງ ມານັ່ງກິນເຂົ້ານຳກັນ ມາຮ່ວມບຸນກັນ ຢູ່ຄົນລະຟາກນ້ຳກໍບໍ່ໄດ້ຍິງ ເພາະລາວກັບລາວບໍ່ຢາກຂ້າກັນ. ນະໂຍບາຍຂອງລັດຖະບານຝ່າຍວຽງຈັນນັ້ນ ຂອງພະເຈົ້າຊີວິດນັ້ນ ຢາກສ້າງຄວາມຖືກຕ້ອງປອງດອງ ຢາກໃຫ້ຖອນໂຕອອກມາຈາກລັດທິຄອມມິວນິດ ເຈດຕະນາຂອງເພິ່ນ. ຍາມໃດກໍເປີດອົກຮັບເອົາ ຍິນດີຮັບເອົາ ເໝືອນດັ່ງພໍ່ນາລ້ຽງງູເຫົ່າ ພີ່ນ້ອງເອີຍ. ບໍ່ແຕກຕ່າງຫຍັງກັນກັບນິທານພໍ່ນາລ້ຽງງູເຫົ່າ. ນານຕໍ່ມາ ຕໍ່ມາ 10 ປີຕໍ່ມາ ມັນຈະເອົາຄົນຂອງມັນເປັນ ແຕ່ກໍຍັງເງີກງາກຢູ່ຄືເກົ່ານັ້ນແຫຼະພີ່ນ້ອງ ເງີກງາກເທົ່າທຸກວັນນີ້. ເຂົາຮ້ອງວ່າພວກຖ້ຳ ພີ່ນ້ອງ. ນີ້ເລື່ອງຂອງມັນ. ແຕ່ວ່າເສຍທີ່ສຸດຄືເສຍນັກສຶກສາປັນຍາຊົນທີ່ເຕັມປ່ຽມໄປດ້ວຍຄວາມຫວັງ. ຄົນພວກນັ້ນຜິດຫວັງ ໄປຮຽນຕ່າງປະເທດມາກໍຕາມ ຮຽນຈາກໂຊວຽດ ຮຽນຈາກໃສມາກໍຕາມ ດຽວນີ້ໂຕນມາຢູ່ຕ່າງປະເທດເຕັມຢູ່ພີ່ນ້ອງ. ມາຈາກເຊັກໂກ ມາຈາກໂຣມາເນຍ ມາຈາກຮັງກາເຣຍ ເຕັມເບິດພີ່ນ້ອງ. ມາຈາກໂປແລນ ມາເຕັມຢູ່ຕ່າງປະເທດພີ້ເບິດ ພວກທີ່ວ່າເຫີນຳເຂົານັ້ນນະ. ແຕ່ຂ້າພະເຈົ້າບໍ່ເຫີພີ່ນ້ອງ. 1978 ມີລາຍຊື່ໄປຮຽນໂຊວຽດພີ່ນ້ອງ. ຂ້າພະເຈົ້າມີລາຍຊື່ໄປຮຽນໂຊວຽດ. ຂ້າພະເຈົ້າກໍໄປ ໄປ ໄປ 79 ກໍໄປວັບ ໃກ້ຊິໄດ້ໄປແລ້ວ ຮູ້ຈັກວ່າຊິໄດ້ໄປ ໂຕນວັບພີ່ນ້ອງ. ເພາະວ່າຮູ້ແລ້ວວ່າປະເທດຄອມມິວນິດຂ້າພະເຈົ້າບໍ່ມັກ ມັນບໍ່ຢູ່ໃນສາຍເລືອດຂ້າພະເຈົ້າ ຄອມມິວນິດ. ສຸດທ້າຍພີ່ນ້ອງ ຄວາມຈິງປາກົດ. ທຸກວັນນີ້ ແມ້ແຕ່ພວກເຮັດຄວາມຮຸນແຮງເຫຼົ່ານັ້ນ ທີ່ເຂົາເຈົ້າບໍ່ໄດ້ຕາຍ ດຽວນີ້ເຂົາເຈົ້າກິນແໜງແລ້ວ ເພາະເຂົາເຈົ້າບໍ່ໄດ້ຮັບຜົນປະໂຫຍດ. ເຂົາເຈົ້າຖືກຫຼອກໃຊ້ ເຂົາເຈົ້າຖືກຫຼອກລວງ ເຂົາເຈົ້າຖືກຕົວະ ຍ້ອນການວາງແຜນຈາກແກວ ຈັສມິນ ວາງແຜນຈາກໂຮຈິມິນ ແລະ ພັກພວກ ວາງແຜນຈາກຣັດເຊຍ. ອັນນີ້ມັນມາຈາກຄຳສັ່ງຣັດເຊຍທັງໝົດ ຄຳສັ່ງບັກໂຊວຽດນັ້ນແຫຼະ. ມັນເອົາອີປານີຢາວຕູ້ເຂົ້າໄປຢູ່ໃນທະນາຄານ ແມ່ນລຸງໂພ ບໍ່ມີຄວາມຮູ້ ອີປານີຄວາຍຕູ້ນີ້ນະ ເຮັດໃບຮັບເງິນຍັງບໍ່ເປັນ ແມ່ນຄວາມລຸງໂພ. ຄູ່ມື້ນີ້ຮ້ອງເບິດແລ້ວ ໃນປະເທດນັ້ນ ຮ້ອງໂອກໆແລ້ວ ໜ່າຍແລ້ວ ເບື່ອແລ້ວ ພະນັກງານກໍເບື່ອໜ່າຍ. ຖາມວ່າເງິນເດືອນເທົ່າໃດເຈົ້າໄດ້ລົດ? ເງິນເດືອນນາຍົກເທົ່າໃດ? ຈັກລ້ານ? ໄດ້ບ້ານຫຼັງໃຫຍ່ແບບນັ້ນ ຈັກລ້ານເງິນເດືອນ? ທີ່ຈິງແລ້ວພວກນີ້ເປັນໂຈນໝົດ ລັດຖະບານໂຈນເຂົາຮ້ອງ. ນີ້ ກໍໃຫ້ໄປຄິດເອົາເດີພີ່ນ້ອງເດີ ເລື່ອງສັນຕິພາບ ເລື່ອງຄວາມຫວັງ ໃນຕອນປີ 75 ນັ້ນ ມັນຜິດຫວັງກັນເບິດປະເທດ ມັນເສົ້າສະຫຼົດໃຈກັນເບິດປະເທດ ມັນເສຍໃຈກັນເບິດປະເທດ ຍ້ອນການຫຼອກລວງຂອງພວກແກວຄອມມິວນິດ ແລະ ໄກສອນ ແລ້ວກະຄຳໄຕ ແລະ ພັກພວກ ເຮັດໃຫ້ຄວາມຜິດຫວັງນີ້ມາເທົ່າເຖິງວັນນີ້ ຈາກປະເທດທີ່ບໍ່ມີໜີ້ສິນ ຈາກປະເທດທີ່ອຸດົມສົມບູນ ຈາກປະເທດທີ່ນິໄສໃຈຄໍເອື້ອເຟື້ອເກື້ອກູນ ກາຍມາເປັນປະເທດທີ່ໃຈດຳຄັບແຄບທີ່ສຸດ ໃນຍຸກຂອງບັກທອງລຸນ ໃນຍຸກຂອງບັກສອນໄຊນີ້ ສີພັນດອນນີ້ ກາຍມາເປັນໂຈນເປັນມານ ກາຍມາເປັນສັນດານຫຍາບພວກນີ້ນັ້ນ. ໃຫ້ພີ່ນ້ອງໄປທົບທວນ ໃຫ້ພີ່ນ້ອງໄປຄິດເບິ່ງໃຫ້ດີ. ຄົນລາວບໍ່ມີຄູຮຽນໜັງສື ໂຮງຮຽນບໍ່ມີ ນັກຮຽນບໍ່ໄປຮຽນ ເຂົາເປັນບ້າຢາເສບຕິດ ເຂົາເບື່ອໜ່າຍ ເຂົາໜີໄປຫາເງິນຢູ່ປະເທດໄທເບິດແລ້ວ. ຫົວກະປ່ຳກະປີກໍຢາກໜີໄປເມືອງໄທເບິດແລ້ວ. ຖ້າຫຼັກໄຟຟ້າມັນໜີໄດ້ ມັນກໍຊິໜີ. ມັນໝາຍຄວາມວ່າແນວໃດພີ່ນ້ອງ?